ສະບາຍດີເໝິດທຸກຄົນເນາະ, ສຳລັບຄລິບນີ້ຂ້ອຍກໍຈະມາສອນວິທີຢືນຢັນຕົວຕົນໃນ Binance ເນາະ, ໃນປີ 2024 ນີ້ ມັນມີວິທີຢືນຢັນຕົວຕົນແບບໃດ. ເຮົາມາເບິ່ງຄລິບນີ້ກັນເລີຍ. ກ່ອນທີ່ທຸກຄົນຈະຢືນຢັນຕົວຕົນໃນ Binance ເນາະ, ໜຶ່ງ ເຮົາຕ້ອງມີບັດປະຈຳຕົວ, ສອງ ພາສປອດເນາະ. ເຮົາຕ້ອງມີສອງຢ່າງນີ້ເນາະ, ໃຊ້ຢ່າງໃດຢ່າງໜຶ່ງກໍໄດ້. ໂດຍຄລິບນີ້ຂ້ອຍຈະມາສອນໃຊ້ບັດປະຈຳຕົວໃນການຢືນຢັນເດີ. ແມ່ນໃຫ້ທຸກຄົນຄລິກເຂົ້າໄປຄຳວ່າຢືນຢັນຕົວຕົນເນາະ ຫຼືວ່າກົດເຂົ້າບ່ອນນີ້ກໍໄດ້ເນາະ. ຂ້ອຍຈະກົດເຂົ້າບ່ອນນີ້ເດີ. ຫຼັງຈາກທຸກຄົນກົດເຂົ້າມາເນາະ, ມັນຈະເດ້ງມາໜ້ານີ້, ແມ່ນໃຫ້ທຸກຄົນເລືອກທີ່ຢູ່ອາໄສ ກໍຄືເປັນປະເທດລາວເດີ. ຫຼັງຈາກນັ້ນກໍກົດດຳເນີນການຕໍ່ ແລ້ວມັນຈະໃຫ້ໃສ່ຊື່ນາມສະກຸນເນາະ. ສຳລັບຊື່ກັບນາມສະກຸນນີ້ແມ່ນຕ້ອງໃສ່ຕາມບັດປະຈຳຕົວຂອງເຮົາເລີຍ, ໃສ່ເປັນພາສາອັງກິດເນາະ. ຫຼັງຈາກທຸກຄົນໃສ່ຊື່ ແລະ ນາມສະກຸນເນາະ, ສຳລັບຊື່ກາງນີ້ບໍ່ໃສ່ກໍໄດ້ເນາະ, ກົດດຳເນີນການຕໍ່ເລີຍ. ຫຼັງຈາກນັ້ນແມ່ນໃຫ້ທຸກຄົນເລືອກສັນຊາດເນາະ, ກໍຄືເປັນສັນຊາດລາວ ແລ້ວກົດດຳເນີນການຕໍ່. ສຳລັບວັນເດືອນປີເກີດເນາະທຸກຄົນເນາະ, ໜຶ່ງແມ່ນໃສ່ປີເນາະ, ຊ່ອງທີສອງແມ່ນໃສ່ເດືອນ, ຊ່ອງທີສາມແມ່ນໃສ່ວັນທີເດີ. ຫຼັງຈາກທຸກຄົນໃສ່ຂໍ້ມູນສຳເລັດ ແມ່ນໃຫ້ກົດດຳເນີນການຕໍ່. ຫຼັງຈາກນັ້ນແມ່ນໃຫ້ທຸກຄົນໃສ່ທີ່ຢູ່ອາໄສ ກໍຄືເຮົາຢູ່ໃສເຮົາກໍໃສ່ຫັ້ນເນາະ. ສຳລັບຂ້ອຍຢູ່ວຽງຈັນເນາະ, ຂ້ອຍກໍຈະໃສ່ວຽງທຽນເນາະ. ຫຼັງຈາກນັ້ນແມ່ນໃຫ້ທຸກຄົນດຳເນີນການຕໍ່ເນາະ. ມັນຈະເດ້ງມາໜ້ານີ້ເນາະທຸກຄົນເນາະ, ກໍຄືຊ່ອງແລກແມ່ນໃຫ້ໃສ່ຊື່ແຂວງຂອງເຮົາເນາະ, ຊ່ອງທີສອງແມ່ນໃສ່ລະຫັດໄປສະນີຂອງແຕ່ລະແຂວງເນາະ. ດຽວຂ້ອຍຈະຖິ້ມລິງໄວ້ເນາະ ສຳລັບລະຫັດໄປສະນີເນາະ, ແຕ່ລະແຂວງ ແຕ່ລະແຂວງມັນຈະມີເບິດເນາະ, ຂ້ອຍຈະຖິ້ມໄວ້ໃນໃຕ້ວິດີໂອນີ້ເນາະ. ແມ່ນທຸກຄົນສາມາດເຂົ້າໄປເສີດໃນ Google ໄດ້ເນາະ. ແລ້ວມັນຈະມີເລກລະຫັດໄປສະນີເດີ. ແລ້ວເມືອງກໍຄືເປັນເມືອງຂອງເຮົາເນາະ. ສຳລັບຂ້ອຍຢູ່ນະຄອນຫຼວງເມືອງໄຊທານີເນາະ, ຂ້ອຍກໍຈະໃສ່ໄຊທານີ ແລ້ວກະໃສ່ເລກໄປສະນີຂອງເມືອງໄຊທານີເນາະ. ໂອເຄ ຫຼັງຈາກເຮົາໃສ່ຂໍ້ມູນສຳເລັດເນາະ, ແມ່ນໃຫ້ທຸກຄົນກົດດຳເນີນການຕໍ່. ຫຼັງຈາກນັ້ນແມ່ນໃຫ້ທຸກຄົນເລືອກບັດປະຈຳຕົວເນາະ, ແມ່ນກົດດຳເນີນການຕໍ່ ແລະ ມັນຈະເດ້ງມາໜ້ານີ້ເນາະ, ແມ່ນໃຫ້ທຸກຄົນກົດດຳເນີນການຕໍ່ເນາະ. ມາຮອດຂັ້ນຕອນນີ້ເນາະ, ແມ່ນໃຫ້ທຸກຄົນອັບໂຫຼດຮູບທີ່ມີຢູ່ແລ້ວເນາະ, ກໍຄືເຮົາຈະໄປຖ່າຍຮູບບັດປະຈຳຕົວມາເນາະ, ດຳເນີນການຕໍ່ເລີຍ. ໂອເຄ ຫຼັງຈາກເຮົາອັບໂຫຼດຮູບດ້ານໜ້າແລ້ວເນາະ, ແມ່ນໃຫ້ກົດດຳເນີນການຕໍ່. ອັບໂຫຼດເອກະສານສຳເລັດ ແລ້ວກະດຳເນີນການຕໍ່ເນາະທຸກຄົນ. ຫຼັງຈາກນັ້ນໃສ່ໃບໜ້າຂອງເຮົາເນາະ. ຫຼັງຈາກນັ້ນດຳເນີນການຕໍ່. ໂອເຄ ຫຼັງຈາກເຮົາສະແກນໃບໜ້າແລ້ວ ແມ່ນໃຫ້ກົດຄຳວ່າໄປທີ່ໜ້າຫຼັກເນາະ. ສຳລັບນີ້ແມ່ນຈະຢູ່ໃນຂັ້ນຕອນກຳລັງກວດສອບເນາະ, ຖ້າວ່າກວດສອບສຳເລັດ ເຮົາກໍສາມາດຊື້ຂາຍຜ່ານ P2P ໄດ້ເນາະທຸກຄົນເນາະ. ສຳລັບຄລິບນີ້ກໍຈົບລົງພຽງເທົ່ານີ້ເນາະທຸກຄົນເນາະ. ສຳລັບໃຜທີ່ມັກ ຫຼືວ່າຖືກໃຈເນາະ ສາມາດກົດໄລກົດແຊ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຂໍຂອບໃຈທຸກຄົນ.